ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດພີ່ນ້ອງເອີຍເນາະ. ກໍຖືວ່າຕັດຄລິບມາຢູ່ທີ່ບ່ອນນອນຂອງບ່າວບຸນນຳຈັ່ງຊີ້ແຫຼະພີ່ນ້ອງເອີຍ. ຖືວ່າມື້ນີ້ກໍຈະແປກເນາະ ທີ່ບໍ່ເຫັນນ້ອງນົກ ແລະກະທາງບຸນມີເນາະ. ຄືວ່າເຫດຜົນທີ່ບຸນມີ ແລະກະນ້ອງນົກບໍ່ຢູ່ນີ້ກໍຄືເອົາໄປໄວ້ຢູ່ທີ່ບ້ານພີ່ນ້ອງ ເພາະວ່າເອົາອອກນົມເນາະ ເພາະວ່າໄດ້ຂວບກວ່າແລ້ວພີ່ນ້ອງເນາະ ກໍເລີຍວ່າໄດ້ປີປາຍແລ້ວ. ອັນນີ້ເດືອນ 5 ເນາະ ເດືອນ 3 ເດືອນ 4 ເດືອນ 5 ກໍຖືວ່າປີກັບ 3 ເດືອນກວ່າເນາະ. ພີ່ນ້ອງເອີຍ ກໍຖືວ່າຈະມາຕອບຄອມເມັນເນາະ ຫຼາຍໆທ່ານ ກໍຖືວ່າໄດ້ຄອມເມັນເນາະ ຄອມເມັນເວົ້າກ່ຽວກັບຊ່ອງຂອງບ່າວບຸນນຳນີ້ ງົງໃນການລົງຄລິບເນາະ ບໍ່ຈັກຄລິບໃດຕໍ່ຄລິບໃດພີ່ນ້ອງເອີຍເນາະ. ອັນນີ້ເຫດຜົນທີໜຶ່ງທີ່ຈະມາລົມກັນມື້ນີ້ ອະທິບາຍກະຈ່າງແຈ້ງໃຫ້ທຸກຄົນໄດ້ເຂົ້າໃຈກັນແລ້ວເນາະ. ອັນໂຕທີໜຶ່ງ ຈຸດປະສົງທີໜຶ່ງ. ຈຸດປະສົງອັນທີສອງ ນັ້ນກໍຄືຈະມາຕອບຄອມເມັນທີ່ບອກວ່າເປັນຫຍັງບ່າວບຸນນຳເຖິງບໍ່ໄດ້ໃສ່ວັນທີເດືອນປີເນາະ ລົງຢູ່ໃນຊື່ຄລິບນັ້ນໆ ພີ່ນ້ອງເອີຍເນາະ. ກ່ອນອື່ນກໍຈະໄດ້ມາເຂົ້າມາຫາປະເດັນທີໜຶ່ງເລີຍ ກໍຄືເປັນຫຍັງເນາະ ງົງນຳຄລິບບ່າວບຸນນຳພີ່ນ້ອງເອີຍ. ບ່າວບຸນນຳຈະຂໍຕອບ ນະ ຕອນນີ້ເລີຍເນາະ ກໍບໍ່ໄດ້ເຄີຍເຮັດຄລິບຕອບຈັກເທື່ອພີ່ນ້ອງເອີຍ. ຕອບມາເລີຍພີ່ນ້ອງເອີຍເນາະ ກໍຄືເຫດຜົນແນວນີ້ພີ່ນ້ອງເອີຍ ຄືບ່າວບຸນນຳໄດ້ບອກແລ້ວວ່າເນາະ ບ່າວບຸນນຳຄືການພັດທະນາເນາະ ຄັນຊິວ່ານັກພັດທະນາກະຊິມີບາງຄົນເພິ່ນກະຊິວ່າຍ້ອງຕົວເອງອີກແຫຼະເນາະ ຄືວ່າການພັດທະນາ ການພັດທະນາ. ສະນັ້ນພີ່ນ້ອງເອີຍ ມັນຈະບໍ່ໄດ້ເນັ້ນເອົາແຕ່ຄອນເທັນ ບໍ່ໄດ້ເນັ້ນເອົາແຕ່ຖ່າຍຄລິບ. ບາງເທື່ອນະ ມື້ໜຶ່ງວຽກຂອງບ່າວບຸນນຳຮ້ອຍແປດພັນປະການພີ່ນ້ອງເອີຍ. ຢູ່ບໍ່ຢູ່ກະມື້ໜຶ່ງເອົາຜູ້ນີ້ມາ ມື້ໜຶ່ງຜູ້ນັ້ນໄປ ຮັບແຂກ ມື້ໜຶ່ງປະສານວຽກທາງຂັ້ນເທິງ ທາງເມືອງ ທາງແຂວງ ທາງສູນກາງ ພີ່ນ້ອງເອີຍເນາະ. ກໍຖືວ່າຫຼາຍໆວຽກພີ່ນ້ອງເອີຍ. ສະນັ້ນແຫຼະ ບ່າວບຸນນຳຈຶ່ງບໍ່ມີເວລາທີ່ຈະເອົາລົງໃຫ້ມັນທັນເຫດການພີ່ນ້ອງ. ກວ່າຈະຖ່າຍໄດ້ ກວ່າຈະຕັດຕໍ່ໄດ້ ບາງເທື່ອກໍຈົນຄຽດກັບງານອີ່ຫຍັງຕ່າງພີ່ນ້ອງ ຫຼາຍໆຢ່າງເນາະ. ມື້ວານນີ້ກໍ ດຽວໄດ້ລົມກັນຕອນສຸດທ້າຍເນາະ. ເຫດຜົນນີ້ແຫຼະພີ່ນ້ອງເອີຍ ບ່າວບຸນນຳຈຶ່ງວ່າ ບ່າວບຸນນຳລົງຄລິບຊ້າ ອັນທີໜຶ່ງເນາະ. ອັນທີສອງ ຄືບ່າວບຸນນຳພີ່ນ້ອງເອີຍ ມີທີມງານຫຼາຍຊ່ອງເນາະ ບໍ່ວ່າຈະເປັນຊ່ອງນົກນ້ອຍບ້ານນາ ບໍ່ວ່າ ໂອ້ ໄກ່ຂຶ້ນເຮືອນພີ່ນ້ອງເອີຍ. ເຄີຍ ຜູ້ໃດອັນນັ້ນນະ ມານີ້ນະ ໄລ່ໄກ່ອອກຈາກຫຼັງຄາອ້າຍແດ່ ພຸ້ນນະ ມັນຂຶ້ນຫຼັງຄານະ. ມີທີມງານພີ່ນ້ອງ ຫຼາຍທີມງານເນາະ ຈັ່ງຊັ້ນແຫຼະ. ສະນັ້ນບໍ່ແປກເລີຍທີ່ວ່າ ສົມມຸດວ່າອ້າຍກີແກ້ວເນາະ ລາວມາອາທິດໜຶ່ງ ອາຈານສັກຈຶກປີໜຶ່ງລາວມາ ລາວກໍຕ້ອງຖ່າຍລົງ ຖ່າຍລົງ ສະນັ້ນແຫຼະ. ຄືບ່າວບຸນນຳນີ້ ບາງເທື່ອກວ່າຊິມາຮອດຄລິບທີ່ວ່າເຮົາໄດ້ຖ່າຍນະພີ່ນ້ອງເອີຍເນາະ ຊັ້ນກໍຊ້າແດ່ ຊ້າກໍອົດເບິ່ງພີ່ນ້ອງເອີຍເນາະ. ກໍບໍ່ຢາກໃຫ້ທຸກຄົນວ່າງົງຫັ້ນແຫຼະ ວ່າໜ້າເບື່ອອີ່ຫຍັງຕ່າງແຫຼະພີ່ນ້ອງເອີຍເນາະ. ຄັນວ່າໜ້າເບື່ອ ຄັນວ່າລຳຄານຫຼາຍກໍບໍ່ເບິ່ງເນາະ ກໍໄປເບິ່ງທາງອື່ນພີ່ນ້ອງເອີຍ. ບ່າວບຸນນຳກໍບໍ່ເຄີຍເປັນຄົນທີ່ຈະເຮັດໃຫ້ຜູ້ອື່ນຕ້ອງເສຍໃຈຫັ້ນນະ. ຄັນຮູ້ວ່າເຂົາເສຍໃຈ ບ່າວບຸນນຳຄືຈະບໍ່ລົມ ຈະບໍ່ໂອ້ລົມ ແລ້ວກໍຈະບໍ່ເຂົ້າຫາເລີຍເນາະ. ສະນັ້ນແຫຼະ ຖ້າມັນໜັກໃຈ ຖ້າມັນລຳບາກໃຈກໍໄປເບິ່ງທາງອື່ນເນາະ. ເພາະວ່າໂລກໃບນີ້ກໍບໍ່ມີແຕ່ຜູ້ດຽວ ໂລກໃບນີ້ເຕັມ ແມ້ແຕ່ຄົນມີສະຕິປັນຍາ ແມ້ແຕ່ຄົນມີໂທລະສັບ ມີແຕ່ຄົນຫຼິ້ນອິນເຕີເນັດໄດ້ເນາະ. ສະນັ້ນແຫຼະ ໜ້າເບື່ອ ລຳຄານ ໜີໄປດູຊ່ອງອື່ນດີກວ່າຫັ້ນນະພີ່ນ້ອງເອີຍເນາະ. ກະຈັ່ງຊັ້ນແຫຼະພີ່ນ້ອງເອີຍ ຖ້າວ່າຂໍໂທດ ຖ້າວ່າແຮງກະຂໍໂທດຂໍອະໄພ. ອັນນີ້ກະຄືຄວາມຈິງເລີຍພີ່ນ້ອງເອີຍເນາະ. ບ່າວບຸນນຳກໍຈະເວົ້າຈັ່ງຊີ້ແຫຼະ ການລົງຄລິບກໍຖືວ່າຢາກຊ້າເນາະ ບ່າວບຸນນຳກໍຍອມຮັບ. ເນາະ ອັນທີໜຶ່ງ. ອັນທີສອງ ພີ່ນ້ອງເອີຍເນາະ ອັນທີສອງກໍຄືເປັນຫຍັງຄືບໍ່ໃສ່ຄລິບ ໃສ່ວັນທີເດືອນປີເນາະ ແລ້ວກະຢາກໃຫ້ບ່າວບຸນນຳໃສ່ຄລິບວັນທີເດືອນປີ ຄືວ່າພີ່ນ້ອງ ແນວນີ້ ຄຳເວົ້າທີ່ເຮົາຈະຂຽນຢູ່ໃນຊື່ວິດີໂອນະ ມັນໃຫ້ພຽງ 100 ຄຳເທົ່ານັ້ນພີ່ນ້ອງເອີຍເນາະ ໃຫ້ພຽງ 100 ຄຳ. ສະນັ້ນເຮົາກໍຕ້ອງໄດ້ຂຽນຫົວຂໍ້ອີ່ຫຍັງຕ່າງ ເພື່ອໃຫ້ການຄົ້ນຫາພົບໃນອະນາຄົດຂ້າງໜ້າພີ່ນ້ອງເອີຍເນາະ. ສົມມຸດວ່າ ວັນນີ້ມາດູວິຖີຊີວິດເຜົ່າທອງເຫຼືອງເນາະ ແລ້ວກໍຍາຫວ່າງກໍເຮັດເຜົ່າທອງເຫຼືອງ ຍາຫວ່າງເຮັດຄົນປ່າ ຍາຫວ່າງມາລາບີ ຫຍັງຕ່າງ ເພື່ອຄົນຄົ້ນຫານະພີ່ນ້ອງ. ອັນນີ້ຄວາມໝາຍເນາະ ແລ້ວກໍມີພາສາລາວເນາະ ແລ້ວກໍມີພາສາໄທ ພາສາອັງກິດອີກພີ່ນ້ອງເອີຍ. ສະນັ້ນແຫຼະ ອັນນີ້ເພື່ອອະນາຄົດຂ້າງໜ້າ ເພື່ອອະນາຄົດຂ້າງໜ້າ ມັນບໍ່ແນ່ດອກ. ສົມມຸດວ່າ ຄັນວ່າຈະລົງວັນທີເດືອນປີນະ ສົມມຸດວ່າຖ່າຍມື້ນີ້ເນາະ ສົມມຸດຍົກຕົວຢ່າງມື້ນີ້ວັນທີ 1 ມື້ອື່ນເຮົາມີວຽກ ແລ້ວມື້ຮືເຮົາໄປຕັດຕໍ່ນີ້ ເຮົາຊິໃສ່ຄລິບວັນທີ 1 ກໍບໍ່ໄດ້ອີກພີ່ນ້ອງເນາະ. ຄັນວ່າຊິໃສ່ຄລິບວັນທີນັ້ນ ສະວ່າການຖ່າຍສ່ຳເປັນວັນນີ້ຫັ້ນນະ ແນວນັ້ນກໍຢ່າພີ່ນ້ອງເນາະ. ອັນນີ້ແຫຼະຄືເຫດຜົນທີ່ບ່າວບຸນນຳບໍ່ຂຽນ. ຖ້າມີອັນຍາວແທ້ ຖືວ່າມັນໃຫ້ເປັນພັນຄວາມແທ້ ຄືຄຳອະທິບາຍແທ້ ໂອ້ຍ ໃສ່ແທ້ພີ່ນ້ອງເອີຍເນາະ. ບ່າວບຸນນຳກໍຢາກໃສ່ເນາະ. ອັນນີ້ມັນຄືວ່ານະພີ່ນ້ອງເອີຍ ເຂົາເຈົ້າໃຫ້ພຽງ 100 ຄຳເທົ່ານັ້ນເນາະ. ຜູ້ໃດບໍ່ເປັນຢູທູບບໍ່ຮູ້ພີ່ນ້ອງເອີຍ. ສົມມຸດວ່າບ່າວບຸນນຳຈະໃຫ້ເບິ່ງເນາະ ຈະໃຫ້ເບິ່ງເລີຍຊະເນາະ. ບໍ່ນຶກວ່າ ສົມມຸດວ່າ ເອົາ ສົມມຸດວ່າຊ່ອງນີ້ ຈະໃຫ້ເບິ່ງເນາະ ດຽວເດີ. ນີ້ເຫັນບໍ່ພີ່ນ້ອງເອີຍ ບອກມາໄດ້ໃກ້ໃຫ້ກັບມິດຈີລີ ເຮັດແນວໃດພີ່ນ້ອງ? ມີແຕ່ເຮົາຊ່ວຍເຂົາໄດ້ ແຕ່ເຂົາບໍ່ເຄີຍຊ່ວຍເຮົາ. ແນວນີ້ແຫຼະ ຢ່າມັນ ຊ່ວຍເອົາບຸນພີ່ນ້ອງເອີຍເນາະ. ນີ້ຍົກຕົວຢ່າງເນາະ ນີ້ ສົມມຸດຄລິບບ່າວຄຳນ້ອຍນີ້ ຍົກຕົວຢ່າງເນາະ ຈະໃຫ້ເບິ່ງເລີຍ. ອັນນີ້ມັນຊື່ແມ່ນບໍ່? ອັນນີ້ມັນ ຄັນວ່າຊິໃສ່ຊື່ ມັນກໍຊິມີແຕ່ສ່ຳນີ້ເນາະ. ແລ້ວເຊື່ອແນ່ອະນາຄົດຂ້າງໜ້ານະເນາະ ເຂົາບໍ່ພິມດອກ ຄຳວ່າ 1 ມິຖຸນາຍົນ ຄ.ສ. ຈຸດ ຄ.ສ. 2025 ບໍ່ມີທາງເນາະ. ສະນັ້ນເຂົາຕ້ອງຄົ້ນຫາວ່າບຸນນຳບໍ BN ຊາວລາວບໍ ເຜົ່າທອງເຫຼືອງບໍ ວິຖີຊີວິດບໍ ອີ່ຫຍັງນີ້ ພີ່ນ້ອງເອີຍເນາະ. ເອົາ ສົມມຸດວ່າ ນີ້ ນີ້ເດ້ ສົມມຸດວ່າເນາະ ນີ້ ຊື່ເທິງນີ້ເນາະ ເຫັນບໍ່? ນີ້ພີ່ນ້ອງເອີຍ ມັນຈະໃຫ້ແຕ່ພຽງ 100 ຄຳເທົ່ານັ້ນ. ດຽວເດີ ສົມມຸດພິມເນາະ ເຫັນບໍ່? ນີ້ ເຫັນບໍ່? 99 98 99 100 ເຕັມແລ້ວນີ້ພີ່ນ້ອງ ເຫັນບໍ່? ຈະພິມໄດ້ພຽງ 100 ຄຳເທົ່ານັ້ນ. ນີ້ ຂັ້ນຕໍ່ໄປກໍຈະແດງເລີຍບາດດຽວ. ນີ້ເຫັນບໍ່? ມັນບໍ່ໃຫ້ພິມພີ່ນ້ອງເອີຍເນາະ. ຄັນວ່າລົບຕົວໜຶ່ງ ນີ້ ຖືວ່າໄດ້ພຽງ 100 ຄຳເທົ່ານັ້ນ ເຫັນບໍ່? ນີ້ແຫຼະພີ່ນ້ອງເອີຍ ເຫດຜົນເນາະ. ນີ້ ເພີ່ມຕົວໜຶ່ງມັນກໍແດງ ມັນກໍບໍ່ໃຫ້ອະນຸຍາດແລ້ວນີ້ຫັ້ນນາ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ບ່າວບຸນນຳຢາກໃຫ້ທຸກຄົນເຂົ້າໃຈເດ້ພີ່ນ້ອງເອີຍເນາະ. ຄ່ອຍເບິ່ງຄ່ອຍໄປພີ່ນ້ອງ ຖ້າເປັນ FC ພັນແທ້ ບໍ່ວ່າຄລິບເກົ່າຄລິບໃໝ່ ກໍສະໜັບສະໜູນກັນເນາະ. ອັນນີ້ແຫຼະ ບາງຄົນວ່າບ່າວບຸນນຳເຮັດຄອນເທັນ ບ່າວບຸນນຳບໍ່ໄດ້ເຮັດຄອນເທັນພີ່ນ້ອງເອີຍ. ບ່າວບຸນນຳຄືການຊ່ວຍເຫຼືອທີ່ແທ້ຈິງເນາະ. ຄືດຽວນີ້ນະ ລົມກັນເລີຍຊະ ວຽກງານໃນ ທີ່ວ່າຈະເຮັດໃນເດືອນນີ້ນີ້ຫຼາຍອີ່ຫຼີພີ່ນ້ອງເອີຍເນາະ. ໜຶ່ງ ຈະເວົ້າເລື່ອງກຽມຈັດງານໃນການທີ່ວ່າມອບຮັບໝູ່ບ້ານເຜົ່າທອງເຫຼືອງ. ໂຊ ໂຊ ໄລ່ ມາໄລ່ໄກ່ໃຫ້ອ້າຍຜູ້ໜຶ່ງດູ ຫາໄດ້ດູ. ອັນເວົ້າຄຳໜຶ່ງຄືວ່າບໍ່ຊ່ວຍກັນໄດ້ກໍວ່າ ຈະຮ້າຍເນາະ. ເອົາໄມ້ນະແບນໃສ່ມັນເລີຍນະ. ຫຼັງຄານະ ແມ່ນບ່ອນຢູ່ນະ ຈະໄປຢູ່ເຮັດຫຍັງເກາະ. ໄກ່ກໍຖືວ່າເກີດຊ້າຢູ່ພີ່ນ້ອງເອີຍເນາະ ຂໍໂທດຂໍອະໄພພີ່ນ້ອງເອີຍ. ກໍຖືວ່າຕອນນີ້ເນາະ ດຽວນີ້ວຽກງານຫຼັກສຳຄັນກໍຄື ອາດຈະໄດ້ແປງລູກໄກ່ພີ່ນ້ອງເອີຍເນາະ. ວັນທີ 9 ເນາະ ພໍ່ແສງທອງເພິ່ນກໍຊິລົງມາເປັນຕົວແທນຂອງແມ່ເຈຍວອນເນາະ ຈາກຕະກຸນຍາໄຊບຸນຄຳ. ເອົາໄມ້ນະແບນຂຶ້ນເລີຍນະ ແບນມັນ ເອົາໂລດ ເອົາໂລດ. ແບນໃສ່ໄກ່ ໂອ້ ຕົວເອງແບນສັງກະສີ ແບນລົງເລີຍ. ໄມ້ຍາວມີບໍ່? ນັ້ນແຫຼະພີ່ນ້ອງເນາະ ອັນນີ້ຄືບໍ່ຈໍກັນເອົາໄວ້ອ້າຍ. ໄອ້ເຟືອງນີ້ນອນແລ້ວເນີ ໂທ້. ຢ່າເອົາຫຍັງແບນຂຶ້ນເລີຍໄໝ? ມັນບຸ ແບນຂຶ້ນເລີຍ. ໂຊ ໄດ້ແລ້ວບໍ່ນ້ອງ? ຖືວ່າກຽມຈະຈັດງານເນາະ ຈະໄດ້ເອົາຄວາຍລົງໂຕໜຶ່ງ. ເອົາຄວາຍລົງໂຕໜຶ່ງ ເພາະວ່າທາງເມືອງເພິ່ນໃຫ້ມີບັດເຊີນພີ່ນ້ອງເອີຍ ເພາະເພິ່ນກະສົງສານບ່າວບຸນນຳເນາະ ຖ້າມີບັດເຊີນ ກໍຈະມີຄົນມາຊ່ວຍງານ ຊ່ວຍຂອງຢູ່ຂອງກິນ ຊ່ວຍເຫຼົ້າຊ່ວຍເບຍ ແລ້ວວ່າຊັ້ນຊະເນາະ. ດຽວເບິ່ງຈະມີຈັກຄົນ ເພາະວ່າຈະໄດ້ເຊີນເອົາແຕ່ບັນດາຫ້ອງການ ນັບແຕ່ຂັ້ນເມືອງ ຂັ້ນບ້ານ ຂັ້ນເມືອງເນາະ ຂັ້ນແຂວງ ລະດັບຈັງຫວັດນັ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າມາຮ່ວມງານໃນຄັ້ງນີ້ ແລ້ວກໍບັນດານາຍບ້ານແຕ່ລະບ້ານເນາະ ໝູ່ບ້ານຫັ້ນນະ ຈະເຮັດບັດເຊີນໝົດພີ່ນ້ອງເອີຍເນາະ. ກະດຽວໄປເບິ່ງນຳກັນ ແລ້ວກໍມື້ວານນີ້ ທາງເຈົ້າຂອງລົດໄຖຟອດເນາະ ເພິ່ນກໍມາອັນນັ້ນເນາະ ມາອີ່ຫຍັງເກາະພີ່ນ້ອງເອີຍ ມາເວົ້າເລື່ອງຄ່າໄຖຄ່າຫຍັງຕ່າງ ຖືກຢູ່ 40 ລ້ານກີບພີ່ນ້ອງເນາະ. ຖືວ່າເຮົາອະນາໄມ ເຮົາຮື້ ແລ້ວກໍໄຖອັນບ່ອນສຽບມັນໃຫ້ພໍ່ຕົງເຫຼືອງຫັ້ນນະ. ບ່າວບຸນນຳກໍເອົາເຂົາເຈົ້າມານັ່ງຟັງນຳກັນແຫຼະພີ່ນ້ອງເອີຍ. ອັນນີ້ແຫຼະວ່າ ພວກນ້ອງວ່າ ອ້າຍຖ່າຍທຳ ອ້າຍຖ່າຍຄລິບພວກນ້ອງ ພວກນ້ອງບໍ່ຢາກໃຫ້ອ້າຍຖ່າຍນະ. ອັນນີ້ແຫຼະ ເຂົາກໍເອົາມາລ້ຽງພວກນ້ອງ ດິນໄຮ່ດິນນາ ດິນລົນມາໃຫ້ພວກນ້ອງ ເປັນໜີ້ກໍຍັງເປັນໜີ້ເພື່ອພວກນ້ອງ 40 ລ້ານກີບພີ່ນ້ອງເອີຍ. ແລ້ວບ່າວບຸນນຳຂໍໄປຂໍມາໄດ້ຢູ່ 33 ລ້ານເນາະ. ວັນທີ 25 ນີ້ ຄືວ່າໄດ້ເງິນຢູທູບ ແລ້ວກໍຊິໄດ້ຂໍໃຫ້ເພິ່ນ 10 ລ້ານເນາະ. ເພາະວ່າເພິ່ນຂໍໃສ່ນ້ຳມູກນ້ຳມັນເດ້ ແລ້ວກໍຍັງເຫຼືອຢູ່ 22 ລ້ານ 23 ລ້ານ ເປັນປີໜ້າຂາຍມັນຕົ້ນຂາຍສາລີແລ້ວຈຶ່ງຈະໃຊ້ພີ່ນ້ອງເອີຍ. ຈັ່ງຊັ້ນພີ່ນ້ອງເອີຍ ຄືບາງຄົນວ່າບ່າວບຸນນຳເອົາຜົນປະໂຫຍດໃສ່ສ່ວນຕົວພີ່ນ້ອງເອີຍ ເບິ່ງເອົາ ເງິນບໍ່ແມ່ນນ້ອຍໆ ພີ່ນ້ອງ 3-4 ໝື່ນບາດ 4 ໝື່ນກໍຊິຮອດເດ້ພີ່ນ້ອງເອີຍເນາະ 16 ກະ 3 ໝື່ນປາຍ 19 20 20 ປາຍລ້ານ. ແຕ່ກີ້ຖືກ 20 ປາຍລ້ານ ຕອນເງິນບໍ່ເຟີ້ກໍຖືກຢູ່ແສນກວ່າບາດເນາະພີ່ນ້ອງເນາະ ຖືກຢູ່ 4 ໝື່ນກວ່າ. ໂອ້ ພີ່ນ້ອງ 20 ປາຍລ້ານ 4 ໝື່ນກວ່າເດ້ພີ່ນ້ອງເອີຍເນາະ ກໍສູ້ຊົນ. ແລ້ວກໍຄັ້ງນີ້ກໍຈະມີທີມງານຈາກພາກໃຕ້ ກໍຄືອ້າຍຕຽງຄຳນາກາຍເນາະ ວິຖີຊົນນະບົດ ແລ້ວກໍຈະມີບ່າວຕຽງທອງ ບາງເທື່ອກໍອາດຈະມາພີ່ນ້ອງເອີຍເນາະ. ບ່າວຕຽງທອງ Channel ເນາະ ເພິ່ນກໍຢາກມາພີ່ນ້ອງເອີຍ. ບ່າວບຸນນຳກໍໂທຊວນເພິ່ນແລ້ວເນາະ ບາງເທື່ອເພິ່ນກໍຊິມາ ເພິ່ນກໍເຄຍວຽກເຄຍງານ ເກັບງານເພິ່ນກ່ອນ ຢູ່ພຸ້ນກໍພໍຢູ່ພຸ້ນພີ່ນ້ອງເອີຍເນາະ. ເອົາວ່າເລື່ອງ YouTube ເນາະ ຈັ່ງຊັ້ນແຫຼະພີ່ນ້ອງເອີຍ. ຖືວ່າເວົ້າຫຼາຍຢ່າຫາແລ້ວພີ່ນ້ອງ ບ່າວບຸນນຳກໍຊິຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເນາະ. ໂອ້ລົມໃນຄລິບຕໍ່ໄປພີ່ນ້ອງ ເພາະວ່າຄລິບຕໍ່ໄປນີ້ບ່າວບຸນນຳອົດບໍ່ໄດ້ອີ່ຫຼີພີ່ນ້ອງເອີຍເນາະ. ກ່ອນທີ່ຈະໄດ້ໄປເບິ່ງການພັດທະນາຕໍ່ໄປ ບ່າວບຸນນຳຈະອອກມາເຮັດຄລິບເວົ້າອີກຄລິບໜຶ່ງ ຄືມີຊ່ອງໜຶ່ງເພິ່ນ ມີຜູ້ໜຶ່ງເພິ່ນບອກວ່າ ເຈົ້າ ອະນຸຍາດພີ່ນ້ອງ ອະນຸຍາດເນາະ ຄົນຄົນນັ້ນ ຈະເວົ້າໃຫ້ຄົນຄົນນັ້ນເລີຍ ເພາະອັນນີ້ຕາມຄຳທີ່ຄົນຄົນນັ້ນພິມມາເນາະ ມຶງເປັນພຽງຢູທູບເບີ ມຶງຈະໄປພັດທະນາເຂົາໄດ້ ອີ່ຫຍັງປະມານນີ້ແຫຼະພີ່ນ້ອງ. ດຽວໄດ້ເບິ່ງຄລິບຕໍ່ໄປເນາະ ວ່າໜ້າຕາມັນຈະເປັນແບບໃດ. ດຽວເບິ່ງພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.